ນອນຫຼັບຢູ່ບໍ່? ມື້ລາວເອົາລູກໄປ ກະນອນ ຈັກໜ້ອຍກະຕື່ນ. ແບບຄິດຮອດລູກ. ຜູ້ເປັນແມ່ເນາະ. ໂດຍ. ນອນມັນກະເຄີຍນອນກັບລູກຕະຫຼອດ. ໂດຍ. ເນາະ ເຮົາລ້ຽງມາກັບມືນະພີ່ນ້ອງເອີຍ ແບບມາຖືກອັນພໍ່ພາໄປ ພັດພາກຈາກກັນ ມັນກະຄືຊິຮູ້ແຫຼະພີ່ນ້ອງເອີຍເນາະ. ແຕ່ເຫັນຊົງເສື້ອແລ້ວເຮົາກໍຍັງຄິດຮອດ. ພີ່ນ້ອງເອີຍເນາະ ເຮົາກໍເຂົ້າມາຫາທາງນ້ອງເພິ່ນເນາະ. ສະບາຍດີເດີ. ໂດຍ. ພີ່ນ້ອງເອີຍເນາະ ເຮັດຫຍັງນີ້ນ້ອງ? ອຸ່ນປີ້ງອັນນະ ຕັບໝູ. ອຸ່ນປີ້ງຕັບໝູຢູ່ເນາະ. ໂດຍ. ໄປກິນເຂົ້າບໍ່ ຫຼືແນວໃດ? ກິນແລ້ວ ແລ້ວ. ອຸ່ນໄວ້ໃຫ້ຫຼານ. ອຸ່ນໄວ້ໃຫ້ຫຼານບໍ່? ໂດຍ. ເຈົ້າຊື່ລາແມ່ນບໍ່? ໂດຍ. ເປັນແມ່ຮ້າງບໍ່? ໂດຍ. ເອົາ ຂອບໃຈຫຼາຍໆເດີນ້ອງເດີ. ໂດຍ ໂດຍ ໂດຍເນາະ. ໂອ້ ມັນແຫ້ມແລ້ວເນາະ. ໂດຍ. ພໍອັນນັ້ນແລ້ວ ພໍກິນແລ້ວບໍ່ຈັກນະ ສຸກແລ້ວບໍ່ຈັກເນາະ. ເອົາ ມາຢູ່ຮົ່ມກ່ອນພີ່ນ້ອງເອີຍເນາະ ມາຄຸຍກັບນ້ອງເພິ່ນກ່ອນເນາະ. ບໍ່ຮູ້ວ່າເພິ່ນອາຍຸເທົ່າໃດ ຮ້ອງນ້ອງໄວ້ກ່ອນແຫຼະ. ເອົາ ນັ່ງຢູ່ມຸມນີ້ກໍໄດ້ພີ່ນ້ອງເອີຍເນາະ. ອໍ ມື້ນີ້ລົມແຕ່ກໍຮ້ອນເນາະພີ່ນ້ອງເອີຍ. ໂດຍ. ເນາະ. ແຕ່ຕອນເຊົ້າພຸ້ນມັນຢາກໜາວແດ່ຈັກໜ້ອຍ. ເຈົ້ານະຈັກປີເກາະ? 20. 20 ບໍ່? ໂດຍ. ເອົາຜົວແຕ່ຈັກປີນະນ້ອງ? 4 ປີປາຍ. ຜົວຄົນບ້ານໃດ? ບ້ານນາແພກ. ຄົນບ້ານນາແພກນີ້ບໍ່? ໂດຍ. ໄດ້ລູກຢູ່ບໍ່? ໄດ້ແລ້ວ ໄດ້ລູກຜູ້ໜຶ່ງ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ໄປໃສລູກເຈົ້າຊະ? ຜົວເອົາເມືອ. ເອົ້າ ຄືວ່າຊັ້ນ? ລາວຢາກໄດ້ລູກ. ກໍຄືເລີກກັນນີ້ ຜົວເຈົ້າເອົາລູກມາເລີຍ? ໂດຍ. ເຂົາບໍ່ເອົາລູກໃຫ້ລາວ ລາວກໍບໍ່ເມືອ ແຕ່ຈຳເປັນເອົາລູກໃຫ້ລາວ. ໂອ້ ຜົວນີ້ກະອາຍຸສ່ຳກັນນີ້ບໍ່? 25 ເພິ່ນນະ. ຜົວອາຍຸ 25. ໂດຍ. ກໍຄືພີ່ນ້ອງເອີຍເນາະ ອັນຄັນວ່າບໍ່ເອົາລູກໃຫ້ເພິ່ນ ເພິ່ນກໍບໍ່ຍອມກັບບ້ານ. ໂດຍ. ບໍ່ ຫຼືວ່າຈັ່ງໃດ? ຈົນເອົາຜູ້ໃຫຍ່ທາງບ້ານລາວມາເອົາ ທາງນີ້ຊິເມືອສົ່ງກໍລາວບໍ່ເມືອ ລາວຕົວະວ່າທາງນີ້ຊິເມືອສົ່ງ ວ່າຊິເອົາລູກກັບມາ. ກໍວ່າລາວເອົາລູກເມືອກໍໄດ້ມອບໃຫ້ທາງພໍ່ແມ່ລາວຄືກັນ. ເຈົ້າກໍໄດ້ເຫັນໜ້າລູກເຈົ້າຢູ່ບໍ່? ຕັ້ງແຕ່ເມືອບໍ່ໄດ້ເຫັນຈັກເທື່ອ. ເພາະວ່າບໍ່ມີໂທລະສັບນະ ແຕ່ວ່າຜູ້ໃຫຍ່ກໍບໍ່ໃຫ້ຕິດຕໍ່ຫາ. ລູກເຈົ້າຫັ້ນໃດ? ທາງຜົວຫັ້ນແຫຼະ ແບບຢ້ານເພິ່ນຢ້ານບໍ່ຫວິດກັນນະ ແຕ່ຂ້ອຍຕັດສິນໃຈນະ ຫວິດ ໃຫ້ຫວິດ ເຮັດແນວໃດກະ ເພາະວ່າມັນທໍລະມານ ຢູ່ກັບເພິ່ນກະບໍ່ມີຄວາມສຸກ ຢູ່ກັບເພິ່ນຕົບເພິ່ນຕີ. ເອົ້າ ຄືເພິ່ນຕົບເພິ່ນຕີບໍ່? ໂດຍ. ແບບເວລາໄປຫາເງິນມາກະຄຳບໍ່ປັນເງິນໃຫ້ເພິ່ນ ເພິ່ນກະຕີ ເພິ່ນກະຮ້າຍ. ຜົວເຈົ້າຫັ້ນໃດ? ໂດຍ. ລາວເປັນຄົນອັນຫຼິ້ນບໍ່ ຫຼືແນວໃດ? ຄົນແບບກິນຢາມ້າ. ໂອ້ຍ ແມ່ນແລ້ວຊະເນາະ ຄົນເສບຢາ. ໂດຍ. ຖ້າເມຍບໍ່ມີເງິນໃຫ້ກໍຮ້າຍ ຕີເລີຍເນາະ. ໂດຍ ຕີ. ຄືໄປກົນມັນແຕ່ລະມື້ກະຈ້າງເພິ່ນມື້ໜຶ່ງ 50 ພັນ ໄປກົນມັນພັດວັນໜຶ່ງ 215,000 ຈ້າງເພິ່ນກະ 50 ພັນ ມາຍາມມື້ແລງ. ຄ້າຍໆຄືອັນຜົວແມ່ນ້ອງເອິງແຫຼະພີ່ນ້ອງເອີຍເນາະ. ອັນນັ້ນກະຄັນວ່າບໍ່ໄດ້ເງິນນຳເມຍ ແລ້ວກະຕົບຕີເມຍຈົນຊິຕາຍເມຍ ພີ່ນ້ອງເອີຍ. ໂດຍ ເນາະ. ເຄີຍຕີໜັກສຸດຢູ່ບໍ່? ໂດຍ. ຕີເຈົ້າຫັ້ນໃດ? ໂດຍ. ຊຸດກ່ອນນີ້ກະຕີຈົນເລືອດປາກແຕກ ຫາກຂ້ອຍກໍບໍ່ໄດ້ອັນນັ້ນ. ເຈົ້າຫັ້ນໃດ? ໂດຍ. ໂຕ. ຕີຢູ່ແຕ່ເຮືອນປ້າພຸ້ນ ຫຼັງໂຕນັ້ນພຸ້ນ ໄປຫຼິ້ນ ເພິ່ນວ່າຢາກໄດ້ເງິນຂາຍໝູ ເງິນຂາຍໝູນະໄດ້ 8 ແສນ. ແລ້ວບາດນີ້ເພິ່ນລະວ່າ ໃນໃສເງິນໃຫ້ກູແດ່ແສນໜຶ່ງ ເພິ່ນລະວ່າ. ຂ້ອຍລະວ່າຢາກໄດ້ກໍເມືອເອົາຢູ່ເຮືອນ ຂ້ອຍລະບອກເພິ່ນນະ. ແລ້ວເພິ່ນກໍບໍ່ຍອມມາແກ່ຂ້ອຍ ຂ້ອຍກໍຍັງຖ້າກິນຕຳບັກຫຸ່ງ. ຂ້ອຍບໍ່ມາແກ່ກະ ກະຝ່າມືພາດເຂົ້າປາກ ຂ້ອຍກໍເລືອດປາກກໍຈົນແຕກຈົນໝົດແລ້ວນຳໝູ່ນີ້. ສະແດງວ່າຕີດຸຢູ່ຊະເນາະ. ໂດຍ ຕອນຢູ່ນຳກັນເນາະ. ໂດຍ ເຈົ້າກໍເລີຍທົນບໍ່ໄຫວບາດນີ້. ທົນບໍ່ໄຫວ ກໍຊິທົນບໍ່ໄຫວຕອນບຸນນາແພກນີ້ເດ້ ຫວ່າງໃດນີ້ເດ້. ເພິ່ນລະຊວນຂ້ອຍເມືອບຸນ ຊວນຂ້ອຍເມືອບຸນ ແລ້ວຂ້ອຍວ່າບໍ່ເມືອ ເຮັດແນວໃດກໍບໍ່ມີເງິນ ເມືອພັດລູກພັດກິນຫຼາຍຫະ. ເງິນດຳແສນເມືອພັດບໍ່ເປັນ ເມືອໂລດ. ຂ້ອຍລະວ່າ ແລ້ວຂ້ອຍກໍຈູງແຂນລູກຂ້ອຍໄປຫຼິ້ນຢູ່ເຮືອນໝູ່ຫຼັງໂຕນັ້ນ. ເພິ່ນກໍເອີ້ນນຳຢູ່ ຂ້ອຍກໍບໍ່ປາກ ຂ້ອຍກໍເຊີຍຢູ່. ແລ້ວກໍເອີ້ນຂ້ອຍ ອີ່ຫຼ້າ ບໍ່ເອົາລູກມາ ຂ້ອຍກໍເຊີຍຢູ່. ຂ້ອຍກໍຢ່າຮ້ອງຢູ່ທາງຊານ ອອກມາລົງຕາລາງ. ຮ້ອງຢູ່ເວີກໆ ແລ້ວເພິ່ນຮ້ອງບັກດັງໆໜຶ່ງນະ. ຄົນໃນບ້ານກໍຈົນວ່າ ແບບໂວຍວາຍຫັ້ນຕິ. ໂດຍ. ແລ້ວຂ້ອຍກໍພາລູກຂ້ອຍຍ່າງມາແຕ່ເຮືອນເຂົາໝູ່ນະ ຈັບແຂນລູກຂ້ອຍ ຂ້ອຍກໍຍ່າງໄປຫາອັນນັ້ນ ພໍ່ລ່າມເພິ່ນ. ໃຫ້ ຂ້ອຍກໍໃຫ້ຜູ້ໃຫຍ່ເອົາຕັດສິນໃຈ ຂ້ອຍວ່າບໍ່ເອົາແລ້ວ ອັນນີ້ ທົນບໍ່ໄຫວເລີຍ ທົນບໍ່ໄຫວ ເຈັບມາເລີຍ. ແຕ່ຊ່ວງເພິ່ນຕີ ຕອນນັ້ນຍັງທົນໄດ້ຢູ່ ຕອນນັ້ນເນາະ. ໂດຍ ກໍໃຫ້ໂອກາດເພິ່ນ ເພິ່ນເສຍງົວມາໂຕໜຶ່ງ ຊຸດຕີຈົນເລືອດປາກແຕກ. ເສຍງົວບໍ່ຕອນນັ້ນກໍໄດ້? ໂດຍ. ເວົ້າກັນບໍ່ຕອນນັ້ນ? ໂດຍ. ເວົ້າກັນອີກ ກໍເສຍງົວໂຕໜຶ່ງ. ກະເອົາ ຄິດວ່າຜົວຊິປ່ຽນຊິແປງ. ພັດເພິ່ນກັບມາຮອບສອງແລ້ວ ເພິ່ນແຮ່ງໜັກ ເພິ່ນບໍ່ໄດ້ຢ້ານໃຜ. ແຮ່ງໜັກກວ່າເກົ່າ. ໂດຍ ບໍ່ຢາມອີກໄດ໋ ປ້າລຸງກະ ປ້າລຸງຊິນັ່ງຢູ່ກະເພິ່ນບໍ່ໄດ້ຢ້ານ. ກໍຄືຢູ່ເຮືອນຫຼັງໃດ? ເດ້ ຫຼັງນະ. ເຈົ້າຢູ່ເຮືອນຫຼັງນັ້ນບໍ່? ໂດຍ ອັນນີ້ເຮືອນປ້າ. ເຮືອນເຈົ້າບໍ່ຫຼັງນັ້ນນະ? ໂດຍ. ເຮືອນປ້າ. ພີ່ນ້ອງເອີຍ ຂ້ອຍຄິດວ່າຢູ່ເຮືອນນຳກັນຫຼາຍຄົນ ບໍ່ແມ່ນເນາະ. ບໍ່ ເຮືອນຈຸມເຈົ້າຕ່າງຫາກເນາະ. ເອີ ເຮືອນກົກເຮືອນເຄົ້າ ອັນນັ້ນນະ ເຮືອນຕັ້ງແຕ່ເຂົາຍ່າເຂົານະພຸ້ນ. ເຮືອນກັບເພິ່ນນະບໍ່ມີເນາະ ແນວໄດ້ເງິນມາມີແຕ່ເພິ່ນ. ອໍ ຊຸມເຈົ້າຍັງບໍ່ໄດ້ເຮັດ. ໂດຍ. ຢູ່ເຮືອນກົກເຮືອນເຄົ້າກ່ອນ. ໂດຍ. ເພາະວ່າໄດ້ເງິນມາເພິ່ນກະເອົາໄປຫຼິ້ນໄປກິນໝົດ. ເຄີຍໄປເຮັດວຽກຢູ່ໄທຢູ່ບໍ່? ບໍ່ເຄີຍ ຕັ້ງແຕ່ເກີດ ຕັ້ງແຕ່ເກີດບໍ່ເຄີຍໄປ. ເຂົາກະປະມານ 12 ປີ ບໍ່ເຄີຍເອົາຜົວ ພໍ່ຂ້ອຍເສຍແລ້ວກະ. ເຈົ້າອາຍຸ 12 ປີ? ຕອນເອົາຜົວຫະ. 12 ປີບໍ່ເຈົ້າເອົາຜົວ? ໂດຍ. ອໍ ເອົາ ເພິ່ນ ສ່ຳໃດ 12 ປີ? ເພິ່ນນະຮຽນຢູ່ ມ.6 ຫາກຂ້ອຍພັດເປັນຄົນກະໂຕໃຫຍ່ ກະໂຕໃຫຍ່ເນາະ. ໂດຍ. ເພິ່ນກະບໍ່ທັນຈົບຊ້ຳນະ ພໍດີເສັງພາກຮຽນໜຶ່ງ ພໍດີມາເອົາຂ້ອຍ ພາກຮຽນສອງບໍ່ໄດ້ເສັງຊ້ຳ. ອໍ ອອກກາງປີນະນີ້ເນາະ. ໂດຍ ເພິ່ນອອກກາງປີ ອອກໂຮງຮຽນ ມ.6 ເນາະ. ໂດຍ. ກໍເລີຍໄປຈີບກັນແບບໃດຫະນ້ອງ ຂໍອະນຸຍາດຖາມແດ່ ໄປເຈີກັນແບບໃດເກາະ? ເພິ່ນແຫຼະພາໝູ່ເພິ່ນມາຫາຫັ້ນນະ ເພິ່ນພາໝູ່ຄົນທາງບ່ອນແຄມທາງແຫຼະ ມາເຮືອນແຖວແຄມທາງເດ້ ທາງມາ ທາງມາ ມານຳຫາໃນຊິໄດ້ວ່າເຮືອນສາວລາ ເພິ່ນລະ ນຳຫາເຈົ້ານີ້. ໂດຍ ຂ້ອຍລະໄປຫຼິ້ນນຳໝູ່ ແບບວ່າໄປພໍ້ໝ່ອງໃດ ຄືວ່າອັນມາ ຄືມານຳຫາເຈົ້າແລກໆ? ອ້າວ ເພິ່ນຍິນຂະເຈົ້າເຂົາເວົ້າ ຄົນໃນບ້ານນາຄຳໃຕ້ນີ້ ວ່າສາວລາງາມ. ແລ້ວເພິ່ນລະມາຫາ. ໂອ້ ມາຫາແຫຼະ ຂ້ອຍພັດໄປຫຼິ້ນເຮືອນໝູ່ ໄປກະ ໂຕເອງກໍບໍ່ຄິດວ່າຊິມີຄົນມາຫາຫັ້ນນະ. ມາຫາໃຜວະ ມາຫາສາວລາ ກະເອງເນຍເປັນຄົນຕອບ. ກະຖືກເຈົ້າເລີຍ. ໂດຍ. ຖືກຂ້ອຍເອງເປັນຄົນຕອບນະ. ກະເພິ່ນກະຊວນເມືອເຮືອນ ຂ້ອຍກະມາ ແລ້ວເພິ່ນກະມາຫຼິ້ນຄູ່ມື້ແລ້ວ. ມາຈີບຄູ່ມື້. ໂດຍ. ຂ້ອຍກະມັກ ເຫັນຄັ້ງແລກກະ ເຫັນເພິ່ນຄັ້ງແລກກໍມັກເລີຍ. ໂດຍ. ເຈົ້າກໍມັກເພິ່ນພ້ອມ. ໂດຍ. ອໍ ມັກ ຂ້ອຍກະ ບາດນີ້ເນາະ ຈັກເດືອນຈີບກັນນ້ອງ? ໂອ້ ຫຼາຍເຕີບຫັ້ນແຫຼະ ຫຼາຍເດືອນເຕີບຫັ້ນແຫຼະ. ຈັ່ງຕັດສິນໃຈອັນໃຫ້ເພິ່ນມາຂໍ? ບໍ່ໄດ້ຂໍ ຊູເອົາເລີຍ. ຊູເລີຍ. ໂດຍ. ໂອ້ ແລ້ວກະຕອນເປັນຜູ້ບ່າວກໍໄປຫາກ້ານຂຽດນຳກັນ ກັບເພິ່ນໃດ໋. ໂດຍ. ໄປສອນກັນນຳກັນ. ໄປກັບຜູ້ໃຫຍ່ເພິ່ນນີ້ແຫຼະ. ໄປແລ້ວກະມາໄດ້ ໂອ້ 2-3 ເດືອນແລ້ວກໍເພິ່ນກໍຊູເອົາບໍ່ເມືອ ບໍ່ກັບເລີຍບາດນີ້. ໂດຍ ບໍ່ກັບ ຢູ່ນຳເລີຍບາດນີ້. ໂດຍ. ຄືແບບຜູ້ຊາຍບໍ່ຍອມເມືອບ້ານເມືອຊ່ອງເລີຍເນາະ. ໂດຍ. ພໍ່ແມ່ມານຳບໍ່ບາດນີ້? ບໍ່. ພໍ່ແມ່ທາງຝ່າຍຊາຍບໍ່ມາບໍ່? ບໍ່ ມີແຕ່ທາງນີ້ເມືອຊາຍ ມີແຕ່ທາງນີ້ເມືອຫາເລີຍ. ໂດຍ. ມາກໍຖືກໃຈເລີຍທາງນີ້ກໍໄດ້ເນາະ. ໂດຍ. ມັກເລີຍ. ພີ່ນ້ອງເອີຍ ແຕ່ງງານຢູ່ບໍ່ ຫຼືວ່າບໍ່ໄດ້ແຕ່ງ? ແຕ່ງ ແຕ່ງຮຽບຮ້ອຍ. ໂດຍ ຄ່າດອງ 10 ລ້ານ. ຄ່າດອງ 10 ລ້ານ ຈ່າຍເບິດ? ບໍ່ ປົງ 5 ລ້ານ ຄຳສະຫຼຶງໜຶ່ງ. ແຕ່ສ່ຳນັ້ນເພິ່ນກໍບໍ່ໄດ້ຢາກເອົາເດ້ຫະ. ຄ່າດອງຕອນນັ້ນ 5 ລ້ານນີ້ກໍ ຖອກນີ້ກໍຖືວ່າແພງເຕີບເລີຍເນາະ. ໂດຍ. ບໍ່ມີເງິນນີ້ກໍປາດໂທ້ວ່າແພງເດ້ພີ່ນ້ອງເອີຍເນາະ. ໂດຍ. ແຕ່ຄຸມື້ນີ້ກໍ 5 ລ້ານກໍປະມານເທົ່າໃດ 8000 ນີ້ແຫຼະພີ່ນ້ອງເນາະ ປະມານ 8000 ເນາະ 8000 ກວ່ານີ້ແຫຼະ ປະມານນີ້ແຫຼະ ກໍບໍ່ຫຼາຍຄຸມື້ນີ້. ຖ້າເປັນສະໄໝແຕ່ກີ້ເງິນບໍ່ເຟີ້ປານໃດກໍແພງຢູ່ໃດ໋. ໂດຍ. ເນາະນ້ອງເນາະ. ໂດຍ. ໄດ້ເທົ່າໃດເກາະ? ໄດ້ 5 ລ້ານບໍ່ເງິນ? 5 ລ້ານ. ໄດ້ 5 ລ້ານເນາະ. ໂດຍ ຄ້າງ 5 ລ້ານ. ແຕ່ລາວອະ ຫຼັງຈາກປາກັນນີ້ ຂ້ອຍບໍ່ໄດ້ກິນຫຍັງຂອງລາວຈັກຢ່າງ ກິນຂອງເອງ. ຈະຄິດຮອດຢູ່ບໍ່ລູກ? ຄິດຮອດ. ທຳຜົວແລ້ວບໍ່ຄິດຮອດ? ລາວກໍຄືຊິຄິດຮອດເຈົ້າຄືກັນແຫຼະເນາະ. ກໍບໍ່ຮູ້ນຳລາວແຫຼະ. ຕອນນັ້ນລາວ ອັນທີ່ລາວເອົາໄປອາຍຸເທົ່າໃດກໍລູກເຈົ້າ? 2 ປີປາຍ. 2 ປີກວ່າເນາະ. ເດືອນ 4 ວັນທີ 20 ກໍຮອດ 3 ປີເພິ່ນກໍ. ວັນທີ 20 ອັນ ເດືອນ 4 ປີນີ້ບໍ? ໂດຍ. ກໍ 3 ປີ. 3 ປີເນາະ. ໂດຍ. ເດັກນ້ອຍປະມານ 2 ປີກວ່າ. ຕອນແລກໆກໍຊິໄຫ້ຫາແມ່ຢູ່. ໂອ້ ໄຫ້ດອກ. ໄຫ້ແທ້. ເພິ່ນກໍໂທຫາອ້າຍຢູ່. ຫາອ້າຍຂ້ອຍຢູ່ບ້ານແກ້ງພາມວ່າ ມື້ເພິ່ນເອົາເມືອຕຳບິດຫະ ເພິ່ນວ່າຢາກມາສົ່ງກາງຄືນ ມັນໄຫ້ຫາແມ່. ແລະອ້າຍຂ້ອຍລະວ່າ ຄັນເຈົ້າຢາກມາສົ່ງນະ ໃຫ້ຜູ້ໃຫຍ່ທາງເຈົ້າມາສົ່ງເດີ. ແລະບໍ່ເຫັນມາສົ່ງຄຸມື້ນີ້ກະ ດົນ ມັນດົນແລ້ວເດ້. ດົນກະ ດົນເຕີບແລ້ວບໍ່ນີ້? ປະມານເຂົ້າທິດໜຶ່ງແລ້ວນະ. ບໍ່ ເຈົ້າເລີກລາກັບຜົວເຈົ້ານີ້ໄດ້ຈັກເດືອນແລ້ວ? ຫາກໍເລີກນີ້ ຫາກໍເລີກຫວ່າງບຸນນາແພກນີ້. ບຸນນາແພກ ບໍ່ດົນອັນນີ້ນະ? ໂດຍ. ອໍ ຂ້ອຍຄິດວ່າເລີກກັນໄດ້ປະມານເດືອນ 2 ເດືອນແຫຼະ. ຍັງ ຫາກໍບໍ່ດົນນີ້ເນາະ. ໂດຍ. ໂອ້ ສະແດງວ່ານ້ອງເພິ່ນກະຍັງຄິດຮອດ ຕ້ອງຄິດຮອດເຈົ້າຫັ້ນແຫຼະ. ໂດຍ. ເພາະວ່າແມ່ເດັກນ້ອຍມັນກໍຕ້ອງມີຄວາມຜູກພັນຢູ່ແລ້ວ ຢູ່ກັບເຈົ້າຕະຫຼອດແມ່ນບໍ່? ໂດຍ ຢູ່ແຕ່ນຳຂ້ອຍນຳພໍ່ ບໍ່ຄ່ອຍຕິດປານໃດ. ບາງທີນະ ເຈົ້າກໍຊິຍົວະໃສ່ເດັກນ້ອຍຄືກັນ ໃຫ້ມັນຕິດກັບໝູ່ກັບຄູ່ເດ້. ເອີ ເຮືອນລາວບໍ່ອຶດເດັກນ້ອຍ ແຕ່ວ່າຍາມກາງຄືນແລ້ວລາວໄຫ້ຫາແມ່. ແມ່ນ ເພາະວ່າມີແຕ່ແມ່ກ້ອມຍາມແລງ. ຊ່ວງໜຶ່ງເພິ່ນກໍຊິຫຼິ້ນກັບໝູ່ກັບຄູ່ ແລ້ວກໍລືມໄປ ບັດແລ້ວເພິ່ນນຶກໄດ້ ເພິ່ນກໍຕ້ອງຄິດຮອດເຈົ້າ. ໂດຍ ເພາະວ່າເພິ່ນກໍທ່ຽວມັກແຕ່ມັກຊື້ ມື້ໜຶ່ງ 50 ພັນ ລາງເທື່ອເພິ່ນທ່ຽວຊື້ຢູ່ ແຕ່ຕອນຢູ່ບ້ານຢູ່ກັບຂ້ອຍ ກໍຄືຕົກລົງກັນບໍ່ວ່າ ອັນ ຜົວຊິເອົາລູກມາລ້ຽງ ຫຼືວ່າແບບລາວ ຄັນບໍ່ເອົາລູກໃຫ້ລາວ ລາວກໍບໍ່ເມືອ ລາວຢາກໄດ້ລູກ. ເອີ ຜູ້ຊາຍເນາະພີ່ນ້ອງ ລາວຢາກໄດ້ລູກເມືອເນາະ. ເອື້ອຍລາວກໍບໍ່ໄດ້ຢາກໃຫ້ເອົາເມືອ ແຕ່ລາວຢາກເອົາເມືອ ແລ້ວຂ້ອຍຕັດສິນໃຈແລ້ວເອົາໃຫ້ລາວ ເພາະວ່າຄັນບໍ່ເອົາໃຫ້ລາວ ລາວກໍຊິບໍ່ເມືອຫັ້ນນະ. ລາວກໍຕັດສິນໃຈແບບແນວໃດເນາະ ຄັນວ່າບໍ່ຍອມກະ ຜົວກໍບໍ່ຍອມເມືອບ້ານເມືອຊ່ອງເນາະ. ໂດຍ ແລ້ວເພິ່ນກໍໄຫ້ໄດ໋. ຜົວຫາບໍ່? ໂດຍ ຂ້ອຍວ່າບໍ່ຕ້ອງໄຫ້ ໄຫ້ ຢາກຢູ່ຕົບຢູ່ຕີ ເຮັດແນວໃດກໍຂ້ອຍບໍ່ເອົາ ເຮັດແນວໃດກໍຢູ່ກໍຄືເກົ່າ ຄົນຄືເກົ່າ. ຄືອັນນັ້ນ ຄັນບໍ່ໄດ້ກິນເພິ່ນກໍນອນ ນອນໝົດມື້. ໂດຍ ຊື້ແນວກິນບໍ່ຖືກປາກເພິ່ນມາ ເພິ່ນກໍດ່າ ເພິ່ນກໍປ້ອຍ. ໂອ້. ຍາມເຮັດໄຮ່ເຮັດນາກະ ເພິ່ນຄາດໃຫ້ຢູ່ເລັກນ້ອຍ. ເພິ່ນກໍຂຶ້ນໄປນອນ ບາງເທື່ອກໍໄຖເອງຄາດເອງ. ໃຜຄາດ ໃຜໄຖເອງຄາດເອງ? ຂ້ອຍນີ້ແຫຼະ. ເຈົ້າ? ໂດຍ. ໄຖນາກໍເປັນບໍ່ເຈົ້າ? ໂດຍ. ເອີ ບາງທີຜົວບໍ່ໄດ້ໃຈຕິ ຜົວບໍ່ໄດ້ໃຈ ໂດຍ ຜົວນອນຢູ່ເດ້ເນາະ. ໂດຍ. ເຮັດຖຽງກໍເຮັດເອງ. ເຮັດເອງທຸກຢ່າງເລີຍ? ໂດຍ ທຸກຢ່າງໝົດ. ຂຶ້ນໄປຕັດໄມ້ແຖວບ້ານ ແລ້ວກໍລົງມາຈຽນໆ ແລ້ວກໍສັບ ເຮັດພາກ ເພິ່ນຫານອນຢູ່ລະ. ຕິດແຕ່ດົນລະບໍ່? ຕິດຍຸງຕິດຢາ ພໍຮູ້ບໍ່? ເພິ່ນຕິດແຕ່ເຂົ້າໂຮງຮຽນພຸ້ນ. ປ້າ ຕັ້ງແຕ່ເປັນໄວລຸ້ນພຸ້ນແຫຼະເນາະ. ໂດຍ. ເວລາຈີບເຂົາເຈົ້າ ເຈົ້າກໍ ຄືວ່າແຫຼະ ເຂົາເຈົ້າກໍບໍ່ໄດ້ເນາະ ໃຜຊິໄປບອກວ່າຕົວເອງ ໂດຍ ກິນຍຸງກິນຢາເນາະ. ໂດຍ. ກໍແນມບອກຜູ້ສາວວ່າໄດ້ຊິມັກຕິ. ເຈົ້າກໍເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນຫ້ອງໃດ? ຫ້ອງ ປ.4 ແລ້ວຂ້ອຍກໍອອກ. ເຈົ້າ ປ.4 ອອກບໍ່? ພໍ່ເສຍແລ້ວກໍບໍ່ໄດ້ອອກ. ແມ່ເດ້ ຍັງເຫຼືອ? ແມ່ກໍເສຍ. ແມ່ເສຍເບິດ. ໂດຍ. ພໍ່ກໍເສຍ. ພີ່ນ້ອງຈັກຄົນເກາະ? ສີ່ຄົນ. ສີ່. ເຈົ້າເປັນລູກຫຼ້າບໍ່? ໂດຍ. ຄົນສຸດທ້າຍ ພີ່ນ້ອງເອີຍເນາະ. ກໍຄືແຕ່ລະຄົນກະ ອັນນີ້ກໍເຮືອນເອື້ອຍເຈົ້າບໍ່ນີ້? ບໍ່ ເຮືອນປ້າ. ເຮືອນປ້າ. ຝັ່ງນີ້ເດ້? ກໍເຮືອນປ້າ. ອັນ ໂອ້ ຫຼັງດຽວກັນເນາະ. ໂດຍ. ໂອ້ ຕໍ່ກັນ ຂ້ອຍຄິດວ່າຄົນລະຫຼັງຊັ້ນດອກ ພີ່ນ້ອງເອີຍ. ໃສອັນເຮືອນພີ່ນ້ອງເຈົ້າຊະ? ພຸ້ນເຂົາ ແຍກຍ້າຍໄປຢູ່. ໂດຍ. ເຂົາໄປສູ່ລູກຫາເມຍເຂົາໝົດແລ້ວ. ຜູ້ຍິງຈັກຄົນ? ຂ້ອຍນີ້ແຫຼະແມ່ຍິງກະ. ເຈົ້າຜູ້ດຽວນີ້? ໂດຍ. ກາຍຫັ້ນຜູ້ຊາຍເບິດ? ໂດຍ. ອໍ ໄປຢູ່ນຳລູກນຳເມຍເບິດເນາະ. ໄປສູ່ລູກສູ່ເມຍວ່າຊັ້ນຊະ ພີ່ນ້ອງເອີຍ. ຍັງເຫຼືອແຕ່ເຈົ້າເນາະ. ໂດຍ. ເຮືອນຫຼັງນີ້ເນາະ. ໂດຍ. ແລ້ວກໍຍັງອ້າຍຜູ້ໜຶ່ງອີກ ອ້າຍຜູ້ໜຶ່ງນະໄປເກັບໝາກກາເຟ. ເກັບຢູ່ໃສ? ຢູ່ປາກເຊພຸ້ນ. ເພິ່ນວ່າມື້ວັນທີ 30 ວ່າຊິມາວ່າ. ນ້ອງເມື່ອກີ້ນີ້ຊື່ນ້ອງຫຍັງນະ? ຂ້ອຍ ນ້ອງລາ. ເມື່ອກີ້ນີ້ໃດ໋ ບໍ່ ອັນທີ່ວ່າພາຂ້ອຍມາຫາ. ນ້ອງແອັບ. ແມ່ນບໍ່? ນ້ອງແອັບເສື້ອດຳບໍ່? ໂດຍ. ໃຫ້ລາວພາມາກີ້ນີ້ພີ່ນ້ອງເນາະ. ພຸ້ນແຫຼະ ອັນ ໝ່ອງເຮືອນນ້ອງ ນ້ອງຫຍັງ? ນ້ອງລອຍບໍ່? ໂດຍ. ຕູ້ຂາຍຫຍັງ? ຂາຍເຂົ້າປຽກນ້ຳມັນ ຊື້ຊ່ອຍຕູ້ແດ່. ໂດຍ ໂດຍ ໂດຍ. ກິນບໍ່ນ້ອງ? ກິນ. ຖົງເທົ່າໃດ? ເຂົ້າປຽກຖົງ 10 ນ້ຳມັນຖົງ 5. ເຈົ້າກິນຫຍັງນ້ອງລາ? ອ້າຍຊິລ້ຽງ. ມີແອັບເປິ້ນນຳ. ເບິ່ງຖາມເຈົ້າ ອັນຄົນຊິກິນກ່ອນ ເຈົ້າຂອງນ້ອງລາເພິ່ນກ່ອນ. ໂອ້ ມີຫຼາຍໆຢ່າງຢູ່ເນາະ. ອັນນີ້ແມ່ນບ່າວຫຍັງເນາະ? ເຮົາບ່າວລາວສະຕູດິໂອເຈົ້າ. ໂອ້ ໂດຍ. ເອົາມາ ເຈົ້າມັກຈະກິນໝາກກ້ຽງບໍ່? ໂດຍ. ເອີ ເອົາໝາກກ້ຽງກໍໄດ້ ເອົາໂລດ. ຖົງ 10 ພັນ ບັກນ້ຳມັນກໍຊື້ຊ່ອຍແມ່ໄດ້ດູ. ເອົາ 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 ເອົາຖົງດຽວມັນກໍໄດ້. ບໍ່ ແລ້ວຈະຂາຍຊື້ນ້ຳມັນຊ່ອຍ. ເອົາ 5 ພັນ. ຢ້ານລາວບໍ່ຢາກເດ້. ເຈົ້າກິນບໍ່? ຢາກ. ນ້ຳຫວານກິນບໍ່? ຂ້ອຍບໍ່ມັກປານໃດ. ເອີ ລາວບໍ່ມັກນ້ຳຫວານເດ້. ແອັບເປິ້ນເດ້ຊະ. ເອີ ແອັບເປິ້ນ ແອັບເປິ້ນ ແລ້ວເຈົ້າກໍກິນບໍ່ແອັບເປິ້ນ? ເອົາເທົ່າໃດແອັບເປິ້ນ? ຂາຍແບບໃດ? ຂາຍແບບໃດ? ອັນເຮັດ 20 ພັນເດ້ ນີ້ເດ້ 20 ພັນ ມີໄດ້ຈັກລູກ? ເດ້. ເອີ ເອົາ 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 ໃຫ້ຊື້ຊ່ອຍແມ່ນະ. ເອົາໃຫ້ ເອົາອີກບໍ່? ດຽວ ຈັ່ງວ່າກັນໃໝ່ເນາະ. ຢາກໃຫ້ຊື້ຫວານຊ່ອຍກໍບໍ່ຊື້ຊ້ຳເນາະ. ເພິ່ນບໍ່ກິນເດ້ເນາະ. ໂດຍ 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 ອ່ະ ຂອບໃຈຫຼາຍໆ. ອັນຖົງເທົ່າໃດອັນນັ້ນ? ຜູ້ນີ້ເປັນ 30 ພັນ. ໂອເຄ ໂອເຄ. ຂອບໃຈຫຼາຍໆ ໂຊກໝານລ່ຳລວຍເດີ ເຮັງໆ ປັງໆ ເດີ. ໂດຍ. ຂອບໃຈ. ໂດຍ ໂດຍ. ໂຊກ ໂອເຄ ໂດຍ. ອ່ະ ພີ່ນ້ອງເອີຍເນາະ ອຸດໜູນຊ່ອຍລາວເນາະ. ເຈົ້າເປັນຄົນບ້ານໃດກໍແມ່? ສະຫວັນນະເຂດ. ສະຫວັນ. ບ້ານທ່າແຮ່ເຈົ້າ. ໂອ້ ຢູ່ທ່າແຮ່ພຸ້ນ. ໂດຍ. ໂອ້ ລູກເຮົາໄປເກີດຢູ່ບ້ານທ່າແຮ່ພຸ້ນແຫຼະ. ເອີ ຢູ່ສະຫວັນ. ເພາະວ່າເກີດຢູ່ໂຮງໝໍເນາະ. ແມ່ນໆ ເກີດຢູ່ໂຮງໝໍເດ້ ເພິ່ນກະຈົດຢູ່ທ່າແຮ່ເລີຍ. ໂດຍ ພີ່ນ້ອງເອີຍເນາະ. ຂອບໃຈຫຼາຍໆ. ໂດຍໆ ເນາະ. ເດ້ ແມ່ຮ່າງກາຍເພິ່ນນັ່ງຢູ່ ຊື້ໃຫ້ນ້ອງລາເພິ່ນກິນເນາະ. ເຈົ້າມັກກິນແບບນີ້ບໍ່ນ້ອງ? ໂດຍ. ອໍ ມັກແບບເຝີ ແບບເຂົ້າປຽກ ມັກກິນ. ໂດຍ ໂດຍ ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ບັດດົນໄປໜ້າຊິໄປຢ້ຽມໄດ້ຕິລູກເນາະ. ໂດຍ ດົນແລ້ວໄດ້ໄປຢ້ຽມເພິ່ນ. ເພາະວ່າຕອນນີ້ມັນຍັງໃໝ່ຢູ່ເນາະ. ໂດຍ. ເຮົາກໍພະຍາຍາມ ແຕ່ຕອນນີ້ກໍລະວັງຕົວຢູ່ ຢ້ານເພິ່ນມາຫາ. ລະວັງເດີ ລະວັງດີໆເດີນ້ອງເດີ. ຄິດບໍ່ໄດ້ແລ້ວເພິ່ນມາຂ້າກໍມີ. ເຈົ້າ ເຮືອນເຈົ້າລັອກບໍ່ໄດ້ບໍ່? ບໍ່ມີ ບໍ່ມີອັນລັອກເລີຍ. ໂອ້ ບໍ່ມີຜັກອີ່ຕູ່. ປະຕູກໍບໍ່ມີ ອັນຕະລາຍເດ້ບັດນີ້ເນາະ ບາງທີເພິ່ນຍ່ອງມາກາງຄືນບໍ່ ໂອ້ຍ ອັນຕະລາຍເດ້ພີ່ນ້ອງເອີຍເນາະ ເລີກ ຫາກໍເລີກກັນຫວ່າງບໍ່ດົນນີ້ເນາະ. ໂດຍ. ລູກກໍໄປຢູ່ນຳພໍ່ແລ້ວພີ່ນ້ອງເອີຍ ໂດຍ ເນາະ. ມື້ແລກໆເຈົ້ານອນຫຼັບຢູ່ບໍ່? ມື້ລາວເອົາລູກໄປ ກໍນອນ ຈັກໜ້ອຍກໍຕື່ນ. ແບບຄິດຮອດລູກ. ຜູ້ເປັນແມ່ເນາະ. ໂດຍ. ນອນມັນກໍເຄີຍນອນກັບລູກຕະຫຼອດ. ໂດຍ. ເນາະ ເຮົາລ້ຽງມາກັບມືຫັ້ນນະພີ່ນ້ອງເອີຍ ແບບມາຖືກອັນພໍ່ພາໄປ ພັດພາກຈາກກັນ ມັນກະຄືຊິຮູ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ເຫັນຊົງເສື້ອແລ້ວເຂົາກໍຍັງຄິດຮອດ. ຂະໜາດວ່າເຮົາຍັງບໍ່ໄດ້ຈາກກັນ ແບບໄປມື້ໜຶ່ງສອງມື້ກໍຍັງຄິດຮອດຫັ້ນນະ ໂດຍ ພີ່ນ້ອງເອີຍ. ອັນນີ້ແຮ່ງຄັກແຫຼະເນາະ ແບບວ່າເລີກລາກັນໄປແລ້ວ ຜົວພັດເອົາລູກໄປ ບາດນີ້ຈັກຊິດົນປານໃດ ຈັກຊິໄດ້ໄປຢ້ຽມຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຜູ້ໃຫຍ່ທາງນີ້ກໍ ຄຳວ່າພໍ່ລາວລ້ຽງບໍ່ໄຫວ ບໍ່ຄຸ້ມ. ໂດຍ. ໃຫ້ສົ່ງຢືນມາຄືເກົ່າ. ກຸ້ມບໍ່ກຸ້ມ ເຮົາກໍຢາກຢູ່ນຳຫັ້ນແຫຼະລູກຫັ້ນເນາະ. ໂດຍ. ເຮັດແນວໃດເນາະ? ຍິນເຂົາເຈົ້າເຂົາເວົ້າວ່າເພິ່ນກະມາຢູ່ໃດ ມາໃນທົ່ງທາງນີ້ ມື້ວານນີ້ກໍມາ ມື້ຊືນນີ້ກໍມາ. ວ່າມາຈອບເຈົ້າບໍ່ຈັກ? ໂດຍ. ເຂົາແບບເຂົາອອກໄປນຳງົວແລ້ວເຂົາເຫັນ ລູກກໍໄຫ້ຢາກຫາແມ່ຢູ່ ເຂົາວ່າ ຢາກມາຫາແມ່ ແລ້ວເຂົາກໍໄປໃສ່ຜູ້ໃຫຍ່ພໍ່ລ່າມເພິ່ນ ເຂົາກໍວ່າ ມັກເສຍນະມາພີ້ໄດ້ວະ ແລ້ວເພິ່ນວ່າຢາກມາເອົາຊົງເສື້ອລູກຫັ້ນນະ. ຢາກເຂົ້າໄປກໍຢ້ານຕຳຫຼວດຈັບວະ. ເອົ້າ ເຂົາລະເວົ້າ ກໍຄືແບບເຮົາກໍຕ້ອງອັນນັ້ນໄວ້ ເຊບຕົວເອງໄວ້ແດ່ເດີເນາະ. ໂດຍ. ກໍແຈ້ງມ້ຽນເບິດແລ້ວລະວ່າ. ໂດຍ. ເຂົາກໍເວົ້າຄຳມາແລ້ວ ຈັບ ຂ້ອຍວ່າ ແຕ່ຜູ້ໃຫຍ່ທາງເພິ່ນກະ ຄຳວ່າ ບັກເສຍມາຫາຂ້ອຍນະ ສຸດແລ້ວແຕ່ຊຸມເຈົ້າ ຊຸມເຈົ້າຊິມັດຊິຜູກ ຫຼືແຈ້ງຕຳຫຼວດຈັບກໍສຸດແລ້ວແຕ່ຊຸມເຈົ້າ. ແຕ່ຜູ້ໃຫຍ່ທາງລາວກໍມອບຫັ້ນນະ. ບ້ານເພິ່ນກໍບໍ່ໄດ້ໄກກັນປານໃດພີ່ນ້ອງ ບ້ານ ໂດຍ ນາຄຳໃຕ້ກັບບ້ານນາແພກ. ໂດຍ. ຂີ່ລົດມາແປັບດຽວກໍຮອດແລ້ວພີ່ນ້ອງເອີຍ. ໂດຍ ເນາະ. ໃຫ້ເພິ່ນຍ່າງ ຍ່າງລັດທົ່ງມານີ້ກໍຮອດແລ້ວ. ອຸ້ມລູກມານຳມື້ນັ້ນນະ. ເຂົາໄປຜູກງົວແລ້ວເຂົາເຫັນ ລູກກໍໄຫ້ ໄຫ້ຢາກມານຳແມ່. ຈະກິນຢູ່ຈັ່ງໃດນອນຈັ່ງໃດເນາະ. ໂດຍ. ເອົາຊະ ໂອເຄຊະພີ່ນ້ອງເອີຍເນາະ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງລາເພິ່ນພີ່ນ້ອງເອີຍເນາະ. ຂໍໃຫ້ໄດ້ລູກຄືນມາໄວໆເນາະ ມາຢູ່ນຳເດີນ້ອງເດີ. ໂດຍ. ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເນາະ. ໂດຍ. ແລ້ວກໍຢູ່ເສົ້າແລ້ວ ລາວກໍໄດ້ພີ່ນ້ອງເອີຍເນາະ. ໂດຍ ຄິດຮອດລູກ. ຍ່າງໄປທາງໃດກໍຄິດເຫັນແຕ່ໜ້າລູກນະ. ໂດຍ. ຫົວອົກຄົນເປັນແມ່ນີ້ພີ່ນ້ອງເອີຍເນາະ ຄືເຮົາກິນຫຍັງກໍຄິດຮອດແຕ່ລູກນະນີ້ເນາະ. ໂດຍ. ເວລາກິນ ໄປຫຼິ້ນນຳໝູ່ເຫັນລູກໝູ່ກໍຄິດຮອດ. ເພາະວ່າລາວເຄີຍຫຼິ້ນນຳໝູ່ຫັ້ນນະ. ເຫັນລູກໝູ່ກໍຄິດຮອດແລ້ວເນາະ. ໂດຍ. ຄິດເຫັນໜ້າລູກຕົວເອງພຸ້ນແຫຼະພີ່ນ້ອງເອີຍ. ໂດຍ. ເອົາວ່າຊິຝືນຢູ່ກໍຄ່ອຍເຈັບ. ຈຳເປັນຕ້ອງປະ ຕັດສິນໃຈເນາະ. ໂດຍ. ແຕ່ໄປຕັດອ້ອຍກະຕີຢູ່ປ່າອ້ອຍ ກັບປ້າລຸງເພິ່ນກໍບໍ່ໄດ້ຢ້ານ. ຂ້ອຍນັ່ງຢູ່ກາງຜູ້ໃຫຍ່ ເພິ່ນກໍດຶງອອກມາ ດຶງອອກມາ. ຂະໜາດວ່າໄປຕັດອ້ອຍກໍຍັງຕີ. ໂດຍ. ເພິ່ນຢາກມາ ແລ້ວຂ້ອຍພັດບໍ່ພາມາ. ຫາກໍໄດ້ເງິນລ້ານສີ່ ພັດຢາກເສຍຄ່າພຸຍ. ມາກໍໄປດີໃຈຄ່າເຕັນກໍ 380,000. ແບບວ່າໄປຕັດຢູ່ໃສ? ແບບວ່າເຮົາໄປອັນເປັນອາທິດເບາະ ຫຼືວ່າຈັ່ງໃດ? ໂດຍ ໄປນອນ. ໄປນອນ. ໂດຍ. ໄປຕັດຢູ່ບ້ານນາຊາຍ. ແລ້ວກະຂ້ອຍບໍ່ເມືອ ແລ້ວກະແກ່ຂ້ອຍ ຕີຂ້ອຍ ພາມືຕົບເຂົ້າຂະໝັບຫູ ຂ້ອຍກໍຈົນເສຍບ້າໄປພຸ້ນລະ. ໂອ້ ເຜີໆເຈຍຫູຂາດງານເຂົ້າເດ້ເນາະ ບໍ່ໄດ້ຍິນເດ້ເນາະ. ມາຂ້ອຍກໍບໍ່ໄດ້ບອກພໍ່ລາມເພິ່ນ ຂ້ອຍກໍເຊີຍຢູ່ ຄິດວ່າຜົວຊິປ່ຽນຊິແປງ ເພິ່ນແຮງກວ່າເກົ່າ. ເພິ່ນ ເຮົາບໍ່ປາກ ມັນແຮງໜັກຕິ? ໂດຍ. ພີ່ນ້ອງເອີຍ ເອົາ ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ພີ່ນ້ອງເອີຍເນາະ ເອົາ ມີໂອກາດດຽວຊິເຂົ້າມາຫານ້ອງເພິ່ນອີກ ພີ່ນ້ອງເອີຍເນາະ ທາງນ້ອງລາ ສູ້ໆເດີນ້ອງເດີ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ ມື້ວານນີ້ໃຜກໍເຂົ້າມາຫາ? ບໍ່ມີວານນີ້. ບໍ່ມີບໍ່? ໂດຍ. ມື້ກ່ອນ ບ່າວຕູນກັບບ່າວຍາວ ແລ້ວກະບ່າວລີ. ໂອເຄ ສະ ອ້າຍໄປປະແລ້ວເດີ. ໂດຍ. ດຽວໄປຫາທາງບ່າວລີເພິ່ນກ່ອນ ບໍ່ຮູ້ວ່າຊິໄປບ້ານໃຜຕໍ່ ພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທາງນ້ອງລາເພິ່ນ ພີ່ນ້ອງເອີຍເນາະ ສູ້ໆ ຂໍໃຫ້ເລື່ອງຮ້າຍໆຜ່ານໄປດ້ວຍດີເດີນ້ອງເດີ. ໂດຍ. ໂດຍ ອ່ະ ສະບາຍດີເດີນ້ອງເດີ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເພິ່ນເນາະ. ໄປ ອ້າຍໄປປະແລ້ວບາດນີ້ເນາະ ພີ່ນ້ອງເອີຍ ໄປຫາທາງບ່າວລີກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ ຂອບຄຸນຫຼາຍໆເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ ພີ່ນ້ອງເອີຍເນາະ. ມື້ນີ້ໄດ້ມາລົມກັບທາງນ້ອງລາເພິ່ນ ພີ່ນ້ອງເອີຍເນາະ. ຄືເພິ່ນຫາກໍເລີກລາກັບສາມີເພິ່ນ ພີ່ນ້ອງເອີຍເນາະ ກໍລູກໄປຢູ່ນຳຜົວ ພີ່ນ້ອງເອີຍເນາະ. ໂອ້ຍ ອີ່ຕົນສົງສານເພິ່ນຢູ່ ພີ່ນ້ອງເອີຍເນາະ. ເອົາ ໂອເຄ ພົບພໍ້ກັນໃໝ່ ພີ່ນ້ອງ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍເນາະ. ໂດຍ.